ມື້ນີ້ຈາກະຊິມາຣີວິວໃຫ້ອາຫານໂຕສັດລ້ຽງຕອນເຊົ້າໃຫ້ທຸກຄົນເບິ່ງຄືເກົ່າເດີ. ໂດນແລ້ວທີ່ຈອຍບໍ່ໄດ້ຖ່າຍອັນແບບໃຫ້ອາຫານສັດລ້ຽງຕອນເຊົ້າໃຫ້ທຸກຄົນເບິ່ງ ວ່າການຣີວິວແບບວ່າໃຫ້ອາຫານສັດລ້ຽງຂອງຈອຍຢູ່ນາ ທີ່ຈອຍນອນນາຊຸມື້ນີ້ ຄືໃຫ້ອາຫານແບບໃດ ຫຼືວ່າເອົາແບບອີ່ຫຍັງແດ່ໃຫ້ເປັດຕົກໄກ່ ເປັນຈັ່ງໃດ. ມື້ນີ້ທຸກຄົນກໍຖ້າຮັບຊົມຄລິບເຕັມຄລິບຍາວນຳກັນເລີຍເດີ ເພາະວ່າມື້ນີ້ຈອຍກໍມາລົງຄລິບຍາວອີກແລ້ວ. ວ່າແລ້ວກໍໄປເບິ່ງນຳກັນເລີຍ. ສະບາຍດີທຸກຄົນ, ມື້ນີ້ຈອຍກໍຊິມາຣີວິວໃຫ້ອາຫານໂຕສັດລ້ຽງຕອນເຊົ້າທຸກຄົນເບິ່ງຄືເກົ່າເດີ. ອັນນີ້ຈອຍກໍນອນຢູ່ນາເລີຍເດີທຸກຄົນ, ແຕ່ລະມື້ອັນທີ່ເຫັນນີ້ບໍ່ແມ່ນເຮືອນເດີ, ອັນນີ້ຄືຖຽງນາ. ກໍຫຼາຍຄົນຖາມວ່າມັນເຮືອນເຈົ້າຄືມີແຕ່ຫຼັງດຽວ ຄືວ່າບໍ່ມີຫຼາຍຫຼັງວ່າຊັ້ນ, ກໍຄືອັນນີ້ມັນຈະແມ່ນຖຽງນາ. ພໍ່ແມ່ຈະນອນຢູ່ເຮືອນ ແຕ່ວ່າຈອຍມັກນອນຢູ່ນາ ເນື່ອງຈາກວ່າຢູ່ບ້ານຈອຍມັນກັບຢູ່ເຮືອນມັນແຕກຕ່າງກັນ ຢູ່ບ່ອນທີ່ວ່າຢູ່ເຮືອນມີໄຟຟ້າ ແຕ່ບໍ່ມີສັນຍານອິນເຕີເນັດ, ຢູ່ນາມີອັນສັນຍານອິນເຕີເນັດ ແຕ່ບໍ່ມີໄຟຟ້າ. ແຕ່ວ່າຈອຍກໍມັກຢູ່ບ່ອນມີສັນຍານ ບໍ່ມີກະຢ່າ ອັນໄຟຟ້າ ພຽງແຕ່ວ່າມີສັນຍານຫຼິ້ນກໍພໍ. ກ່ອນເຮົາໃສ່ອາຫານໂຕສັດລ້ຽງຕອນເຊົ້າ ກໍຄືເອົາໝາກມັນຕົ້ນມາຫໍ່ກ່ອນທຸກຄົນ. ອັນນີ້ຄືໂຮງບົດໝາກມັນຕົ້ນເດີ. ກໍຫຼາຍຄົນຖາມວ່າອັນໂຮງບົດມັນຕົ້ນນີ້ຈະເອົາມາແຕ່ໃສ, ກໍຄືຂ້ອຍສັ່ງມາແຕ່ຫວຽດນາມ. ຜູ້ໃດຢາກໄດ້ກໍສາມາດທັກແຊັດມາຫາຂ້ອຍໄດ້ເລີຍ ຫຼືວ່າທັກແຊັດຫາເບີໂທລະສັບ 02096143568 ມາກໍໄດ້ເດີ. ແຊັດຫາຂ້ອຍໂດຍຕົງເລີຍ ດຽວຂ້ອຍຝາກໃຫ້. ອັນນີ້ຄືແມ່ນໂຮງບົດມັນຕົ້ນເດີທຸກຄົນ. ເອົາສັ່ງມາແຕ່ຫວຽດນາມ. ແຕ່ກ່ອນເຮົາກໍເອົາໃສ່ພ້າໃສ່ມີດຝັກເດ້ ໝາກມັນຕົ້ນ ມັນຄືລຳບາກແຮງ ມັນເມື່ອຍຮ້ອນແຕ່ລະເທື່ອກວ່າຊິແລ້ວ. ແຕ່ວ່າພໍຫຼັງໆມາມີຄົນຫວຽດເອົາອັນໂຮງບົດໝາກມັນມາຂາຍ ເຮົາກໍເລີຍເອົາມາໃສ່ ເອົາມາໃສ່ແລ້ວກໍຄືມັນດີແໝ່ທຸກຄົນ. ເຮົາກໍໃສ່ມາຕະຫຼອດນີ້ ເຮົາກໍໃສ່ມາປະມານ 8 9 ປີ 10 ປີແລ້ວລະ ປະມານ 10 ປາຍປີແລ້ວ ເພາະວ່າເຮົາໃສ່ຕັ້ງແຕ່ຕອນເຮົາຍັງນ້ອຍພຸ້ນນະ. ມັນເພ ເຮົາກໍຊື້ໃໝ່ມາຕະຫຼອດ ລາຄາມັນກໍບໍ່ໄດ້ແພງເດ້ລະ ມັນກໍໃຊ້ງ່າຍແດ່. ຫຼັງຈາກເຮົາຫໍ່ແລ້ວ ແລ້ວໝາກມັນຕົ້ນ ເຮົາກໍແບ່ງທຸກຄົນ ເຮົາຈະໄປເກືອໂຕໝູແດ່ ໃສ່ຄຸເກືອໝູ ໃສ່ຊາມ ກໍຄືຈອຍຊິໄປເກືອຕົກໄກ່. ອັນນີ້ຄືແມ່ນໝາກມັນກໍ ຢູ່ບ້ານເຮົາເອີ້ນມັນກໍ ຫຼືວ່າເອີ້ນມັນຕົ້ນຫັ້ນແຫຼະ. ຫຼັງຈາກນີ້ຈອຍກໍເລີ່ມໄປເກືອເປັດນ້ອຍກ່ອນທຸກຄົນ. ຢ່າງແລກເລີຍຄືຕ້ອງເກືອເປັດນ້ອຍ. ຕອນຕື່ນເຊົ້າມາແຕ່ລະມື້ ນ້ຳໝອກຢູ່ບ້ານເຮົາກໍແບບນີ້ແຫຼະທຸກຄົນ. ຂະໜາດອັນນີ້ມັນເດືອນເມສາເດ້ ແຕ່ວ່ານ້ຳໝອກນີ້ຄືໂຄດຫຼາຍຢູ່. ຂະໜາດວ່າແມ່ນເດືອນເມສາ ແຕ່ວ່າຍັງມີນ້ຳໝອກດີໆ ອາກາດເຢັນໆຢູ່ ແບບນີ້ແຫຼະຢູ່ບ້ານເຮົາ. ຫຼັງຈາກນັ້ນເຮົາກໍໄປເອົາຕຸ່ມໄກ່ອອກມາກ່ອນ. ຕຸ່ມໄກ່ອັນທີ່ເຮົາໃສ່ນີ້ກໍຄືແບບວ່າຈະເອົາໄມ້ມາສານເຮັດຕຸ່ມໄກ່ ໃສ່ໄກ່ແມ່ລູກອ່ອນ ຄືໄກ່ແມ່ທີ່ລູກຫາກະທີດມາໃໝ່ເດ້. ອັນນີ້ກໍຄືໃຫ້ອາຫານເປັດນ້ອຍກ່ອນຢ່າງແລກເລີຍ ຄືແບບ ອັນອາຫານໃຫ້ເປັດນ້ອຍນີ້ຄືເຮົາຈະເອົາຮຳປົ່ນເດີທຸກຄົນ ເອົາຮຳປົ່ນເຂົ້າປ່ຽນໜ້ອຍໜຶ່ງ. ຫຼັງຈາກໃຫ້ອາຫານໂຕເປັດນ້ອຍແລ້ວ ແລ້ວຕໍ່ມາກໍຄືກຽມໃຫ້ອາຫານໂຕເປັດເຍີ. ໃຫ້ອາຫານໂຕເປັດເຍີກໍເອົາຮຳຄືເກົ່າ. ກໍຫຼາຍຄົນຖາມວ່າເຈົ້າຄືເອົາຮຳໃຫ້ໂຕເປັດກິນຈັ່ງຊັ້ນ ມັນບໍ່ຄ້າງຄໍບໍ່ ບໍ່ເອົານ້ຳໃສ່? ກໍຄືແບບນີ້ເລີຍທຸກຄົນ ນ້ຳກັບເຂົ້າເຮົາໃຫ້ກິນແຍກກັນ ເນື່ອງຈາກເອົາໃສ່ນຳດຽວແລ້ວບາງເທື່ອມັນ ສ່ວນຫຼາຍແລ້ວມັນກິນເຂົ້າໄປແລ້ວ ແບບວ່າເອົານ້ຳປົ່ນແລ້ວມັນກິນເຂົ້າໄປແລ້ວມັນຂີ້ມັນເໝັນໂຕເປັດ. ເຮົາກໍເລີຍສ່ວນຫຼາຍບໍ່ໃຫ້ເອົານ້ຳໃສ່ໃຫ້ມັນ ເພາະວ່າໃຫ້ມັນກິນແບບນີ້ເລີຍ ກິນແຕ່ນີ້ແບບນີ້ມາຕະຫຼອດ ມັນກໍເຄີຍເດ້. ຫຼັງຈາກເປັດນ້ອຍມັນກິນອີ່ມແລ້ວກໍໄລ່ມັນໄປນ້ຳພຸ້ນ ແລ້ວກໍຕໍ່ມາກໍເກືອໂຕໄກ່ຕໍ່ ກໍປ່ອຍໄກ່ແມ່ລູກອ່ອນກ່ອນ. ໄກ່ແມ່ລູກອ່ອນກໍແມ່ນໄກ່ແມ່ທີ່ລູກຍັງນ້ອຍ ເຮົາກໍເອົາໃສ່ຕຸ່ມຈັ່ງຊີ້ເດ້ທຸກຄົນ. ອັນນີ້ກໍຄືການໃຫ້ອາຫານໂຕເປັດໂຕໄກ່ຢ່າງແລກເລີຍ. ຈອຍຍັງບໍ່ທັນໄດ້ລ້າງໜ້າ ຍັງບໍ່ທັນໄດ້ກິນເຂົ້າ ບໍ່ທັນໄດ້ແຕ່ງກິນໃຫ້ໂຕເອງກິນ ຍັງບໍ່ທັນໜຶ້ງເຂົ້າຊ້ຳເດ້. ຕື່ນເຊົ້າມາຈອຍກໍໃຫ້ອາຫານໂຕສັດລ້ຽງກ່ອນໃນແຕ່ລະມື້. ຈາກນັ້ນກໍປ່ອຍໂຕໄກ່ມາ ປ່ອຍໂຕໄກ່ມາກໍແບບນີ້ເລີຍທຸກຄົນ. ກໍຫຼາຍຄົນຖາມວ່າໂຕໄກ່ເຈົ້າລ້ຽງເຮັດຫຍັງ ເຈົ້າບໍ່ຂາຍບໍ່ ຫຼືວ່າເຈົ້າບໍ່ກິນບໍ່? ກໍຄືວ່າແຫຼະ ຂ້ອຍຊິກິນຂ້ອຍກໍເສຍດາຍ ຊິເອົາໂຕໃດໄປກິນກໍເສຍດາຍ ແລ້ວເຮົາຊິເອົາຂາຍກໍຢ້ານຊິໝົດ ເພາະວ່າເຮົາຫຼັກໆກໍຄືຢາກຖ່າຍຄລິບຫຼິ້ນແດ່ແບບນີ້ແໝ. ກໍຄືແບບນີ້ແຫຼະທຸກຄົນ ຢູ່ບ້ານເຮົາ. ຫຼັງຈາກນັ້ນຕໍ່ມາກໍຄືໄປເກືອໂຕໝູເລີຍ. ໂຕໝູກໍມີແຄ່ນີ້ ມີແຕ່ສາມສີ່ໂຕ. ຊ່ວງທີ່ແລ້ວນີ້ມັນກໍແບບ ຈອຍໄປວຽງ 10 ມື້ກວ່າທຸກຄົນ ແລ້ວບໍ່ມີຜູ້ໃດນອນເຝົ້າ. ຈອຍກັບຄືນມານາ ແລ້ວໂຕໝູຫາຍໄປໂຕໜຶ່ງ. ຕອນແລກມັນກໍມີໝູນ້ອຍສາມໂຕ ແລ້ວພໍກັບມາໝູນ້ອຍໂຕໜຶ່ງຫາຍ ເນື່ອງຈາກບໍ່ມີຄົນນອນເຝົ້າ ກໍບໍ່ຮູ້ວ່າມັນເສຍໄປຈັ່ງໃດ. ມັນແມ່ນໂຕໝູໂຕອັນ ໂຕຟອກແດ່ ຄືໂຕໝູໂຕຜູ້ຫັ້ນແຫຼະ ມັນໄປຫາໂຕແມ່ ຫຼືວ່າຈັ່ງໃດກໍບໍ່ຮູ້ ເພາະມັນໄປໄດ້ 10 ປາຍມື້ແລ້ວ ມັນບໍ່ກັບມາເລີຍ ແລ້ວເຮົາກໍຫາທີ່ໃດກໍບໍ່ຮູ້ວ່າມັນໄປທາງໃດ. ຫຼັງຈາກນັ້ນຕໍ່ມາຈອຍກໍມາປ່ອຍໂຕຄວາຍທຸກຄົນ. ອັນນີ້ກໍຫຼາຍຄົນຖາມວ່າແມ່ນໂຕຄວາຍຂອງເຈົ້າບໍ່ ເຈົ້າຄືອັນ ແມ່ນໂຕຄວາຍຫຼາຍແທ້? ອັນທີ່ຈິງແລ້ວມັນບໍ່ແມ່ນໂຕຄວາຍຂອງຂ້ອຍ ມັນເປັນຂອງຄອບຄົວ. ຄອບຄົວບໍ່ໄດ້ມີແຕ່ຜູ້ດຽວເດ້ ມັນຫຼາຍຄົນເນາະ. ມັນແມ່ນຂອງພໍ່ແມ່ຂອງອ້າຍເອື້ອຍນ້ອງເຂົາ ແຕ່ວ່າຈອຍແທ້ກໍມີແຕ່ມີສິດນອນເຝົ້າຊື່ໆ ກໍເປັນຂອງຄອບຄົວຫັ້ນລະ. ແລ້ວເຮົາກໍແບບມັກນອນນາເດ້ ບັນຍາກາດມັນດີ ມັນນອນນາມັນສະຫງົບດີ. ແລ້ວອີກຢ່າງກໍຄືແບບວ່າຢູ່ນາມີສັນຍານອິນເຕີເນັດ ບໍ່ມີໄຟຟ້າກໍຢ່າ ໃຊ້ໂຊລາເຊວເອົາ. ໂທລະສັບໝົດໄຟກໍເອົາພາວເວີແບັງໃສ່ ຈົບເລີຍ. ຢູ່ນາກໍຄືແບບນີ້ມັນສະບາຍ ອາກາດກໍເຢັນນະ. ຢູ່ເຮືອນມັນຄືວ່າຫຼາຍຄົນນະ ຈັ່ງໃດບໍ່ຮູ້ ມັກຢູ່ແບບງຽບໆນະ. ແລ້ວຄລິບໂຕນີ້ຈອຍກໍຖ່າຍໄປຖ່າຍມາ ທຸກຄົນ ຈອຍກໍຊິໄດ້ຂໍຈົບສ່ຳນີ້ລະເດີ. ແລ້ວຜູ້ໃດຢາກເຫັນຄລິບອີ່ຫຍັງກໍສາມາດຄອມເມັນໃຫ້ໄດ້. ຖ້າຈອຍວ່າງຈອຍກໍຖ່າຍເບິ່ງ ຖ້າບໍ່ວ່າງກໍບໍ່ສາມາດຖ່າຍເບິ່ງໄດ້ເດີ ເນື່ອງຈາກວ່າຈອຍຖ່າຍຄລິບແຕ່ລະມື້ຈອຍກໍບໍ່ມີລາຍໄດ້ຫຍັງເດ້. ຖ່າຍໄປຫຼິ້ນຊື່ໆ ເພື່ອຄວາມສຸກ ເພື່ອຄວາມມ່ວນຄົນເບິ່ງ. ແລ້ວພົບກັນໃໝ່ຄລິບໜ້າ. ໄວ້ລະ ກໍໄປ ບາຍບາຍ.